ມາ ມາພີ່ນ້ອງເອີຍ ມາຫາເຫັດນຳກັນເດີພີ່ນ້ອງເອີຍ ມາຍຸງມາຍວຍຢູ່ພີ່ນ້ອງເອີຍ ອົມພີ່ນ້ອງເອີຍ. ເອົ້າ ເຂົາບອກຈະເອົາໄດ້ດີ ໃສ່ ເອົາເບິ່ງ ສາລາກະຫາໄດ້ ເດ້ ເດ້ ຫາເອົາແຕ່ເຫັດບານພີ່ນ້ອງ. ເສຍດາຍມັນ ບັດນີ້ເສຍດາຍເຫັດຈຸ້ມໆນີ້ພີ່ນ້ອງ. ກໍຖືວ່າຫຼາຍພີ່ນ້ອງ ຫາຢູ່ຫາກິນແບບບ້ານໆພີ່ນ້ອງ ຫາໄປຄາວດຽວກໍຖືວ່າໄດ້ຫຼາຍພີ່ນ້ອງ. ບ້ານເຮົາກໍອຸດົມສົມບູນພີ່ນ້ອງ ຜັກ. ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວພີ່ນ້ອງ. ມື້ນີ້ນ້ອຍບ່າວລາວກໍໄດ້ອອກຫາຢູ່ຫາກິນພີ່ນ້ອງ ຫາເກັບເຫັດພີ່ນ້ອງ ບໍ່ຮູ້ວ່າຊິມີຫຼືບໍ່ພີ່ນ້ອງ. ຕອນນີ້ກໍກຳລັງຊິໄດ້ເຂົ້າປ່າທ່ານຜູ້ຊົມເອີຍ ມາໄກພີ່ນ້ອງ ມາຢູ່ບ້ານວຽງໄຊພີ້ລະພີ່ນ້ອງ. ຕອນນີ້ກໍມາຫາເຫັດຢູ່ບ້ານວົງລະຄອນອີກພີ່ນ້ອງ ມາຫາບ່ອນໜຶ່ງທ່ານຜູ້ຊົມເອີຍ ໄປອີກບ່ອນໜຶ່ງ. ບັນຍາກາດນີ້ແຫຼະ ກາງທົ່ງນາພີ່ນ້ອງ ເບື້ອງນີ້ທົ່ງນາ ທາງເທິງຈະເປັນປ່າພີ່ນ້ອງ. ໄປພີ່ນ້ອງ ມາລຸ້ນເບິ່ງພີ່ນ້ອງ ວ່າຊິພໍ້ເຫັດຫຍັງແດ່ພີ່ນ້ອງ ມາລຸ້ນເບິ່ງ ມາລຸ້ນເບິ່ງ ມາຫາເບິ່ງພີ່ນ້ອງ. ພີ້ແຫຼະ ລຸງເພິ່ນພໍ້ເຫັດເລີຍ. ໂອ້ເນາະ ໂອ້ ນີ້ ໂອ້ ພຸ້ນພີ່ນ້ອງ ນີ້ເຫັດດິນ ເຫັດອີ່ສັງ ເຫັດເນາະ ເຫັດຂ່າເນາະ. ພີ້ແຫຼະ ເພິ່ນພໍ້ແລ້ວທ່ານຜູ້ຊົມເອີຍ. ຮຽບຮ້ອຍ. ໂອ້ເນາະ ນີ້ ໂອ້ ຈຶ່ງແມ່ນຫຼາຍພີ່ນ້ອງເອີຍ ພີ້. ໂອ້ ຫຼາຍ ຫຼາຍ ຫຼາຍທ່ານຜູ້ຊົມເອີຍ. ເຫັດຂ່າ ເຫັດຂ່າເນາະ. ເຫັດຂ່າ. ນີ້ ອັນນີ້ກໍເຫັດຖ່ານອີກ ທາງນີ້ ຈັກເຫັດຂ່າ ເຫັດຖ່ານ ເຫັດຂ່າ ເຫັດຂ່າຄືກັນ ເຫັດຖ່ານແດ່ ນີ້ພີ່ນ້ອງ. ເອົາເລີຍເນາະ ໂຕບານໂຕ ເອົາແບບຢູ່ອັນນີ້. ນີ້ພີ່ນ້ອງ ນີ້ ໂອ້ ນີ້ ວິທີເອົານີ້ ມັນຢູ່ຕາມອັນນີ້ເນາະ. ນີ້ພີ່ນ້ອງ ໂອ້ ຈັ່ງແມ່ນຫຼາຍພີ່ນ້ອງ. ເຫັດດິນພີ່ນ້ອງ ເຫັດດິນ ເຫັດຂ່າ. ນີ້ເຫັດດິນ. ຖືວ່າມີພໍຫາຢູ່ພີ່ນ້ອງ. ມີຄົນເກັບ ມີຄົນຫາຄືກັນພີ່ນ້ອງ. ໂອ້ ເຫັນບໍ່? ນີ້ແຫຼະ ເຂົ້າປ່າເຂົ້າດົງພີ່ນ້ອງ ຫາເຫັດ. ຊ່ວງນີ້ກໍເຫັດລະໂງກ ເຫັດປວກເບິດແລ້ວພີ່ນ້ອງ ກຳລັງຂຶ້ນເຫັດຂ່າເຫັດດິນທ່ານຜູ້ຊົມເອີຍ. ມາເບິ່ງສາລາຕໍ່ພີ່ນ້ອງ ວ່າເພິ່ນເຫັນຫຼືບໍ່. ຕັດ ເຕີລະ. ໂກ ກູນລະລອງ ເອີ້ນເດ້ ໂອ້ ເອີ້ນຕົງໂຕະ. ນີ້ກໍໄດ້ຄາວດຽວ ຖືວ່າໄດ້ຫຼາຍເຕີບ ທ່ານຜູ້ຊົມເອີຍ. ມາ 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 ພີ່ນ້ອງເອີຍ ມາເບິ່ງຢູ່ບ່ອນນີ້ ພີ່ນ້ອງເອີຍ ຢູ່ບ່ອນຂີ້ໂພນ ໂອ້ ຂະໜາດ ໂອ້ ກຳລັງເຫັນເຫັດປີນີ້ເດີ ຫຼາຍພິລຶກພິໂລ ພີ່ນ້ອງເອີຍ ພີ້ ໂຕຈູມໂຕອີ່ສັງກໍມີ ໂອ້ຍ ນີ້ ເອົາໂຕນ້ອຍໆ ນ້ອຍໆ ເອົາໂຕນີ້ແຫຼະຄັກນີ້ ພຸ້ນ ຫຼາຍຂະໜາດເອີຍ ພີ່ນ້ອງເອີຍ ເອົາໂຕນ້ອຍ ເອົາໂຕນ້ອຍ ນີ້ເອົາໂຕນ້ອຍນີ້ ນີ້ເນາະ ອັນນີ້ ໂອ້ ເນາະ ຫຼາຍຂະໜາດເອີຍ ເກີດມາຫາກໍເຄີຍເຫັນແນວນີ້ ບ້ານເຮົາບໍ່ຄ່ອຍມີເດ້ແນວນີ້ ຫາຍາກ ພີ່ນ້ອງເອີຍ ພີ້ ນີ້ ໂຕນ້ອຍ ໂຕນ້ອຍ ນີ້ ທ່ານຜູ້ຊົມເອີຍ ຫາກໍເຫັນ ພີ່ນ້ອງເອີຍ ອອນຊອນເຫັດ ເຫັດດິນ. ກະຍ້ອນບໍ່ໄດ້ຊື້ແລ້ວ ມີແຕ່ຫາ. ຫຼາຍຂະໜາດ ພີ່ນ້ອງເອີຍ ໂອ້ ປາດຕິໂທ. ນີ້ ໂອ້ ເນາະ ຄັກອີ່ຫຼີ. ນີ້ພີ່ນ້ອງເອີຍ ນ້ອຍໆ ນ້ອຍໆ. ນີ້ ໂອ້ ປາດຕິໂທ ພີ່ນ້ອງ ຫາເອົາໂຕນ້ອຍກ່ອນເດີ ໂຕໃຫຍ່ບັດບໍ່ເຫັນແລ້ວຈຶ່ງຄ່ອຍມາເກັບເອົາ ຢ້ານມັນບານ. ເລືອກເອົາໂຕນ້ອຍກ່ອນ ແບບນີ້ໄປຄາວດຽວກໍໄດ້ເຕັມກະຕ່າແລ້ວແຫຼະນີ້. ອອນຊອນ ພີ່ນ້ອງ ຫັ້ນເດ້ ຫັ້ນເດ້ ຢູ່ເທິງ. ປາດຕິໂທ ພີ່ນ້ອງ ພີ້ ຄືວ່າ ເອີຍ ນີ້ເຕັມເລີຍນີ້ ຂີ້ໂພນບ່ອນນີ້ນີ້ ຂ້ອຍຢຽບສະແລ້ວເດ້. ຈັກແມ່ນມັນມ່ວນນີ້. ໃບໝາກໃບໄມ້ບໍ່ໜາອີກ ໝົດແລ້ວ ມີອີກ. ມັນເກີດຊ່ວງຝົນບໍ່ຕົກແນວນີ້ແຫຼະ. ຈະຫາເກັບເອົາໂຕຈຸ້ມໆເດີ ໂຕບໍ່ຈຸ້ມຫັ້ນບໍ່ຟ້າວເກັບ. ເກັບໂລດ. ນີ້ພີ່ນ້ອງ ໂອ້ ເຫັດດິນພີ່ນ້ອງເອີຍ ອັນນີ້ລະເອີ້ນວ່າເຫັດດິນ ຫຼາຍພິລຶກພິໂລ ນີ້ ເອີຍ ບ້າ ບ້າຄາວດຽວມາຊິ ຈົນຊິເຕັມກະຕ່າແລ້ວ. ເອີຍ ໄຂ່ອັນນີ້ຂ້ອຍຢຽບຈົນໝຸ່ນໝຸ່ນອອກ ນີ້ພີ່ນ້ອງ ຍັງນ້ອຍໆ ນ້ອຍໆ. ຕົວຈູດ. ຂ້ອຍຢຽບໝົດ ຕາເສຍດາຍ. ໂອ້ ພີ່ນ້ອງ ຫຼາຍພິລຶກພິໂລ. ໂອ້ ຂາວຖີບພີ່ນ້ອງ. ມັນຊິເນົ່າ ມັນຊິອັນນັ້ນແຫຼະເນາະ ບານໝົດເລີຍ. ແບບນີ້ນີ້ ກະສອບຍັງບໍ່ພໍ ຍັງອັນນີ້ ຍັງຊິຫຼົ່ນແຫຼະ. ນີ້ ເອີ ພີ່ນ້ອງ ມີແຕ່ຍຸງລະວິວໆໆໆ. ໃຜສົນໃຈພີ່ນ້ອງເອີຍ ຕິດຕໍ່ມາເດີພີ່ນ້ອງເອີຍ. ເຫັດ ນີ້ ເຫັດດິນພີ່ນ້ອງເອີຍ ພີ້. ເກີດມາກໍເຄີຍເຫັນ ເຄີຍຫາຢູ່ເຫັດພີ່ນ້ອງ ແຕ່ວ່າບໍ່ເຄີຍເຫັນມັນຫຼາຍປານນີ້. ແຕ່ກ່ອນບ້ານຂ້ອຍກໍມີພີ່ນ້ອງເຫັດ ແຕ່ວ່າມັນບໍ່ມີຫຼາຍປານນີ້. ອັນນີ້ແຫຼະ ຈົນປະແກ່ປະອັນນີ້. ເບິ່ງຈຸໃດແຈໃດກໍເຕັມແຕ່ເຫັດ. ນີ້ແຫຼະພີ່ນ້ອງເອີຍ ເນົ່າໝົດ. ຊິຫາແຕ່ໂຕຈຸ່ມໆ. ເຂົາກໍບໍ່ຖະໜັດເອົາຄືກັນ ເຂົາຈຶ່ງບໍ່ເອົາພີ່ນ້ອງເອີຍ. ນີ້ ນີ້ ພີ່ນ້ອງເອີຍ ພີ້ ນີ້ ເປັນຊັ້ນ ເປັນຊັ້ນ ຕາມສະເໝີ. ສະອອນແທ້ພີ່ນ້ອງເອີຍ. ໂອ້ ຫຼາຍພິລຶກພິໂລພີ່ນ້ອງ. ນີ້ ນ້ອງບ່າວລາວກອງໄວ້ພີ່ນ້ອງ. ນີ້ ນີ້ ພວກນີ້ເບິ່ງເອົາພີ່ນ້ອງ ພີ້. ໂອ້ ຂະໜາດເຍີະ. ນີ້ ແກ່ໝົດພີ່ນ້ອງ. ພີ່ນ້ອງ ປະມານນີ້ກ່ອນພີ່ນ້ອງ. ຫຼັງຈາກນັ້ນກໍຊິໄດ້ມາສະຫຼຸບໃໝ່ວ່າຜົນໄດ້ເກັບມາມັນໄດ້ຫຼາຍໄດ້ໜ້ອຍສ່ຳໃດ ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ມາເບິ່ງຊາວຫຼ້າເພິ່ນໄດ້ຫຼາຍໄດ້ໜ້ອຍສ່ຳໃດພີ່ນ້ອງ. ພີ້ ອັນນີ້ກໍເປັນເຫັດຂ່າພີ່ນ້ອງ. ໂອ້ ຄວາມມັນຫຼາຍທ່ານຜູ້ຊົມເອີຍ. ທາງນັ້ນມີແຕ່ເຫັດດິນ ທາງນີ້ເຫັດຂ່າ. ມາເບິ່ງ ເກັບເອົາ. ເພິ່ນເກັບເຫັດອີ່ຫຍັງ? ໃສ່ ໃສ່ ໄດ້ ອັນເດ ເຈົ້າໄດ້ແຕ່ເຫັດ ເຫັດອີ່ສັງ ເຫັດຂ່າ. ປາດ ພີ່ນ້ອງເອີຍ ພີ້ ຫອມບໍ່? ເອົາບໍ່ຈັ່ງ ເອົາ ຕັດກ່ອນເລີຍເນາະ ຈະເຮັດຄັກເນາະ. ຂູດຮຽບຮ້ອຍ. ຖ້າປະກໍຄືວ່າເສຍດາຍ ມັນຍັງແຂງຢູ່. ເອີ ເຮັດຄົບຊຸດເລີຍເນາະ. ສະບາຍ ເມືອມີແຕ່ລ້າງ. ຮະ? ອຶ່ງ ນີ້ພີ່ນ້ອງ ໃສ່ ໂອ້ເນາະ ພຸ້ນ ພີ່ນ້ອງ ມີ ເຫັນຮອດອຶ່ງພີ່ນ້ອງ ພີ້ ນີ້ ໂອ້ ໂອ້ ໄຂ່ຢ່າງນີ້ ເນາະ ເນາະ ອຶ່ງໄຂ່ ພີ້ ພີ້ ກະຕ່າກໍໄດ້ເຄິ່ງແລ້ວພີ່ນ້ອງ ພີ້ ນີ້ ອຶ່ງ ໄດ້ຮອດອຶ່ງພີ່ນ້ອງ ພໍ້ອຶ່ງອີກ. ນີ້ພີ່ນ້ອງເອີຍ ຄວາມມັນຫຼາຍພີ່ນ້ອງເອີຍ ພີ້ ເຫັດຂ່າ. ທາງນີ້ມີແຕ່ເຫັດຂ່າ ແລະ ທາງນັ້ນມີແຕ່ເຫັດດິນ ເຫັດດິນ ເຫັດອ່ອນໆ ອ່ອນ ໃສ່ແຈນະຫວານ ອາ ແຈເຮົາມີ ເອີຍ ຢູ່ຕາມເປີດ ຄົນມັນຫຼາຍ ຕາສະອອນ ເອົາລົດອັນນັ້ນມາ. ນີ້ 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 ເບິ່ງເອົາ ຈະໄດ້ແຕ່ເຫັດຂ່າລະທາງນີ້ ເຫັດດິນທາງນັ້ນພຸ້ນ. ນີ້ ຂ້ອຍໄດ້ອັນນີ້ ໝາກກະຫຳງົວ ເອີ້ນວ່າຫຳງົວບັດນີ້. ບໍ່ຕ້ອງໄປຊື້ແລ້ວບັດນີ້ ຫາກິນຍັງໄດ້ ຫາເອງ. ນີ້ ມາເບິ່ງພີ່ນ້ອງ ອ່ອນໆ ອ່ອນໆ ພີ່ນ້ອງ ຈຸ່ມໆ ນ້ອຍໆ ນ້ອຍໆ ພີ່ນ້ອງ ສະອອນ ພີ່ນ້ອງເອີຍ. ແຕ່ວ່າຫຼາຍພິລຶກພິໂລເນາະ. ເຈົ້າວ່າບໍ່ເອົາແກ່ ບໍ່ເອົາ ເຈົ້າວ່າບໍ່ເອົາແກ່. ມັນຊິໄດ້ເດ້ ອໍ ຍັງແຂງ ແກ່ແຕ່ມັນແຂງ ການມັນແຂງ. ນີ້ພີ່ນ້ອງເອີຍ ສາລາກໍໄດ້ຫຼາຍເຕີບ ທ່ານຜູ້ຊົມເອີຍ. ສ່ວນຫຼາຍເພິ່ນໄດ້ແຕ່ເຫັດຂ່າ. ມາ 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 ພີ່ນ້ອງເອີຍ ມາເອົາເຫັດນຳກັນເດີພີ່ນ້ອງເອີຍ ມາເກັບເຫັດພີ່ນ້ອງເອີຍ. ພີ້ ເຫັດດິນພີ່ນ້ອງເອີຍ ພີ້ ມີແຕ່ຈຸ່ມໆ ຈຸ່ມໆ ພີ່ນ້ອງເອີຍ. ນີ້ ນີ້ພີ່ນ້ອງ ນີ້ ນີ້ທ່ານຜູ້ຊົມເອີຍ ນີ້ ກຳລັງພໍດີພີ່ນ້ອງເອີຍ. ລູກງາມໆ ງາມໆ ພີ່ນ້ອງເອີຍ ພີ້ແຫຼະ. ນີ້ແຫຼະພີ່ນ້ອງ ໂອ້ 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 ຫຼົ່ນເບິດ ນີ້ພີ່ນ້ອງ ນີ້ ຈົ່ມ ຈົ່ມເສຍດາຍເຫັດອີກ. ມາພີ່ນ້ອງ ພີ້ ມາ ມາພີ່ນ້ອງ ມາຫາເຫັດນຳກັນເດີພີ່ນ້ອງ ມາຍຸງມາຍວຍຢູ່ພີ່ນ້ອງ ຜົມພີ່ນ້ອງ ພີ້ ເອົ້າ ກໍບອກຈະເອົາໄດ້ດີ ໃສ່ ມາເບິ່ງພີ້ ນີ້ພີ່ນ້ອງ ສາລາກະຫາໄດ້ ເດ້ ເດ້ ຫາເອົາແຕ່ເຫັດບານພີ່ນ້ອງ ເສຍດາຍມັນ ບັດນີ້ເສຍດາຍເຫັດຈຸ່ມໆ ນີ້ພີ່ນ້ອງ ນີ້ເດ້ ອ້າ ເນາະ ມີແຕ່ໄຂ່ນ້ອຍໆ ເດ້ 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 ທາງນີ້ກໍມີນີ້ ນີ້ພີ່ນ້ອງ ອ່ະ ເອົາໃສ່ນີ້ ມັນຊິ ນີ້ ໂອ້ ທາງນີ້ກໍແມ່ນເບິດ ປະ ຂ້ອຍຢຽບແດ່ ເອົ້າ ດີໆ ດີໆ ເດີ ຫຼົ່ນນະ ນີ້ພີ່ນ້ອງ ບ່ອນອື່ນບ່ອນໃກ້ກໍວ່າພີ່ນ້ອງ ວ່າກັນໄປພີ່ນ້ອງ ໄຂ່ນ້ອຍໆ ນ້ອຍໆ ນີ້ ນີ້ ສ່ຳນີ້ແຫຼະພໍດີແຊບ ແຕ່ວ່າມັນບານມັນກໍຍັງແຂງຢູ່ ແຂງ ບັດຫາຊາມເຮົາເມືອມັນອັນນັ້ນແຫຼະ ນີ້ພີ່ນ້ອງ ພີ້ ນີ້ແຫຼະ ໂອ້ ມັນຄັກ ໂອ້ ກຳລັງຊິຈີກເຫັດປວກເນາະ ອ່ະ ນີ້ ເຫັດອີ່ຫຍັງ ໂອ້ ເຫັດດິນ ເບິ່ງເອົາພີ່ນ້ອງ ນີ້ ໂອ້ ເບິ່ງຕິ ບ່ອນດຽວ 10 ປາຍກວ່າດອກ. ໄປທາງໃດຊິໄດ້ທາງນີ້ ວ່າຊິບໍ່ເອົາເຫັດບານກໍຄືວ່າຊິໄດ້ ແບບນີ້ເຈົ້າຖອກຖິ້ມເບິດຫັ້ນເດ ພຸ້ນໆໆ ໂອ້ ເຈົ້າຖອກຖິ້ມເບິ່ງ ຖອກຖິ້ມໂລດ ຫາເອົາເຫັດຈູມນີ້ ຖົງ ນີ້ ນີ້ເຫັດຈູມໃສ່ຖົງ ນີ້ ເຕັມໄມ້ເຕັມມືແລ້ວພີ່ນ້ອງ ນີ້ເດີ ເຫັດຈູມໃສ່ນີ້ ເຫັດຈູມ ເຫັດຈູມໃສ່ນີ້ບໍ່ ມາ ບານຄືກັນແຫຼະ ບໍ່ຄ່ອຍນີ້ ໂຕບານບໍ່ເອົາ ບໍ່ເອົາ ບໍ່ເອົາໃສ່ໂຕນີ້ ເອົາໂຕຈູມນັ້ນມາໃສ່. ທາງນີ້ ຊິໄດ້ມາເຮັດຫາໃໝ່ແລ້ວນີ້ ເຫຼືອແລ້ວຊິມາໃໝ່ແລ້ວ ສາລາຕິດໃຈພີ່ນ້ອງ ໄປແລ້ວຢາກໄປຫາໃໝ່ພີ່ນ້ອງ. ຍຸງແລະຊິຫາມ. ບໍ່ເຄີຍພໍ້ເຫັດຫຼາຍປານ ບໍ່ເຄີຍພໍ້ຄືກັນ. ເຮົາກໍບໍ່ເຄີຍພໍ້ຄືກັນ ເຫັດຫຼາຍປານ ມີແຕ່ຈຸ່ມໆ. ຈັກແມ່ນເຫັດເປັນກິນຈັກບໍ່ເນາະ ເອົາເລີຍ ຄືວ່າເຫັດດິນ ເຫັດດິນນະ ເຫັດນີ້. ນີ້ ໃຜຊິບໍ່ສະອອນເຮັດຫຼາຍປານນີ້. ບ້ານເມືອງເຮັດ ບ້ານເມືອງເຮັດອີ່ຫຼີຫັ້ນແຫຼະແນວນີ້. ບ້ານເຮັດເມືອງເຮັດນີ້ຕິ ມາຫຼາຍພິລຶກພິໂລ ປິ່ນທາງໃດກະເຫັນແຕ່ເຫັດພີ່ນ້ອງ. ໂຕບານນີ້ເຮົາບໍ່ເອົາ ປະໂຕມັນອັນນັ້ນ ໃຫ້ມັນແຜ່ເຊື້ອນະ. ເຕັມແລ້ວບໍ່ກະຕ່າ? ພີ່ນ້ອງ ຂໍອະໄພຫຼາຍໆ ພີ່ນ້ອງ ເພາະວ່າຕ້ອງໄດ້ຕີງເລີຍພີ່ນ້ອງ ຂາຈັບກ້ອງມັນກໍບໍ່ແຂງ. ມັນເຫັດນີ້ມັນເກີດ ອັນນັ້ນເປັນໝູ່ຕ່າງກັນເນາະ ບາດທາງນັ້ນມັນເປັນເຫັດຂາວ ບາດທາງນີ້ເຫັດດິບ. ແມ່ນ. ມັນບໍ່ໄດ້ເກີດອັນນັ້ນລວມກັນ ມັນເກີດເປັນໝູ່ເປັນໝູ່ຄືກັນ ຄືເຫັດປວກເຫັດອີສັງຄືກັນ. ເຫັດດິນກໍສະເພາະແຕ່ເຫັດດິນ. ບໍ່ລຸກແລ້ວ ບໍ່ລຸກນ້ຳມັນລົດແລ້ວ ໄປບໍ່ລຸກແລ້ວ ໄປໄດ້. ທີ່ໃດມັນ ເອີຍ ຕົວໃຫຍ່ເສຍຫຼາຍຢູ່. ເບິ່ງຕິໂຕມັນບານ. ພີ່ນ້ອງ ພໍກ່ອນທ່ານຜູ້ຊົມ ເກັບເຫັດກ່ອນພີ່ນ້ອງ ເຫັດມັນຫຼາຍໆ ພີ່ນ້ອງ ກະຊິພໍໄດ້ຖົງໜຶ່ງ ໄດ້ມາສ່ຳນີ້ກ່ອນ ແລ້ວຫາກໍເກັບບາງຢ່າງນີ້ພີ່ນ້ອງ ເກັບແຍກກ່ອນ ເອົາໂຕຈູງເອົາໄວ້ຕ່າງ ໂຕບານເອົາໄວ້ຕ່າງ. ໂອ້ ທາງນັ້ນຊິເຕັມກະຕ່າແລ້ວ ໂອ້ ຈົນຊິເຕັມກະຕ່າແລ້ວ ຄາວດຽວພີ່ນ້ອງ ບໍ່ພໍ 30 ນາທີ. ສາວຫຼ້າແຮ່ງຈົ່ມເລີຍວ່າຈັກໜ່ອຍຊິໄປຫາໃໝ່ ແລ້ວຈັກໜ່ອຍເມືອປະແລ້ວຊິມາຫາໃໝ່ ຂະໜາດພີ່ນ້ອງ ໂພດ ເກືອບເຕັມກະຕ່າໃຫຍ່ເລີຍທ່ານຜູ້ຊົມເອີຍ. ພີ່ນ້ອງ ປະມານນີ້ກ່ອນພີ່ນ້ອງ ຫຼັງຈາກນັ້ນກໍຊິໄດ້ມາເບິ່ງໃໝ່ພີ່ນ້ອງ. ພີ່ນ້ອງ ເຕັມກະຕ່າບັດນີ້ ເອົ້າ ສ່ຳໃດບັດນີ້ ເຄີຍຈານ ເຄີຍ ແພ້ຕັດຂາດບາດນີ້ ເປົ່າຫຍ້າ ເຊື່ອແລ້ວເດ້ນະ ພຸ້ນແຫຼະ ທາງນັ້ນກໍເຕັມ ໄປເມືອຮອດລະ ເມືອເລີຍ ມາ ນີ້ ອັນນີ້ກໍໄດ້ເກືອບ ນີ້ກໍໄດ້ເຄິ່ງພີ່ນ້ອງ ເຄິ່ງຖົງ ທ່ານຜູ້ຊົມ ເຫຼືອງໆ ເຫັດດັງງົວບໍ່? ດັງງົວ ໂອ້ ເຫັດ ພຸ້ນເນາະ ກຳລັງອ່ອນ ຈູມ. ເດ້ ຍັງອີກດອກໜຶ່ງ ໃນເບື້ອງນີ້ ເບື້ອງນີ້ ສອງ ສອງ ອໍ ໜຶ່ງ ໜຶ່ງ. ໄປພີ່ນ້ອງ ຕອນນີ້ກໍຊິໄດ້ເດີນທາງກັບແລ້ວພີ່ນ້ອງ ໄດ້ຫຼາຍໂພດແລ້ວ ໄປຄາວດຽວພີ່ນ້ອງ ກໍຖືວ່າຄຸ້ມເລີຍພີ່ນ້ອງ ຄຸ້ມອີ່ຫຼີ ໄປຄາວດຽວກໍຖືວ່າໄດ້ຫຼາຍປານນີ້. ຄຸ້ມແສນຄຸ້ມຕິ. ຊິເມືອກໍຍັງຄິດຢາກໄດ້ເນາະ. ນີ້ແຫຼະພີ່ນ້ອງ ນີ້ ຈຸ້ມແນວນີ້ແຫຼະ ແນວມັກ ນີ້. ນີ້ ພີ່ນ້ອງ ພີ້. ບໍ່ເມືອກໍຢາກເມືອ ບໍ່ເມືອມັນກໍເຕັມ ຢາກເມືອກໍຍັງເຫັນອີກ. ຜົນງານ ສອງກະຕ່າເຕັມພີ່ນ້ອງ. ນີ້ແຫຼະ ເຮັດດິນ ເຮັດຄາ ເຮັດຖ່ານ ເຮັດດັງງົວ ພີ່ນ້ອງ. ນີ້ແຫຼະ ກໍຖືວ່າຫຼາຍພີ່ນ້ອງ ຫາຢູ່ຫາກິນແບບບ້ານໆ ພີ່ນ້ອງ ຫາໄປຄາວດຽວກໍຖືວ່າໄດ້ຫຼາຍພີ່ນ້ອງ. ບ້ານເຮົາກໍອຸດົມສົມບູນພີ່ນ້ອງ ຜັກຫຍ້າ ຫຼືວ່າອາຫານການກິນແບບທຳມະຊາດ ທ່ານຜູ້ຊົມເອີຍ.